ແມ່ມຶງເປັນຫຍັງຫັ້ນແຫຼ້ວ. ບໍ່ ບັກຄຳຕ້ອງ ມຶງເຂົ້າໃຈວ່າເປັນແນວໃດຢູ່ບໍ່? ມຶງບໍ່ຮູ້ດອກ ບັກຂີ້ກາກ. ມັນອົດບໍ່ໄດ້ ມັນຢາກຕອບ. ມັນອົດບໍ່ໄດ້ ມັນຢາກຕອບ. ໃຫ້ມັນຕອບແດ່ເດີ ໃຫ້ໂອກາດມັນແດ່. ພວກຂີ້ຂ້າມ້າໃຊ້ ຈາກປະເທດລາວບໍ່ເຄີຍໄດ້ເສຍພາສີ ດຽວນີ້ເກັບພາສີຮອດລົດຖີບຮ້າງ ເກັບຮອດລົດຕຸກໆຮ້າງ ເກັບຮອດໂທລະທັດຮ້າງ ເກັບພາສີ. ຕັ້ງແຕ່ກ່ອນແມ່ຮ້າງນາງໝ້າຍກໍບໍ່ໄດ້ເສຍພາສີ ບໍ່ມີ. ໄທບ້ານໄທເມືອງບໍ່ໄດ້ເກັບພາສີ ໂຮງຮຽນກໍບໍ່ໄດ້ເສຍ ຮຽນຟຣີ. ນາຍຄູບາອາຈານກໍຮຽນຟຣີ ສອນຟຣີ. ຂ້າພະເຈົ້າຮຽນຈົນຈົບລີເຊ ກໍບໍ່ໄດ້ຈ້າງຮຽນໃດພີ່ນ້ອງ ຈ່າຍຄ່າປຶ້ມປີ 1,300 ກີບເທົ່ານັ້ນ ຄ່າເຊົ່າປຶ້ມປີ 1,300 ກີບ. ທ້າຍປີມາແລ້ວກໍໄປສົ່ງປຶ້ມຄືນ ເອົາເງິນຄືນ. ນີ້ ໂຮງຮຽນໂຮງໝໍ ກໍບໍ່ໄດ້ເສຍເງິນ ປົວຟຣີ. ພາສີເຂົ້ານ້ຳ ເຮັດໄຮ່ເຮັດນາກໍບໍ່ໄດ້ເກັບ. ງົວຄວາຍເຕັມເລົ້າ ງົວຄວາຍເຕັມຄອກກໍບໍ່ໄດ້ເກັບພາສີ. ບັກຄຳຕ້ອງ ມຶງໄປໃສ ບັກຂີ້ຂ້າ? ມຶງໄປໃສ? ຕາມຶງມີຢູ່ບໍ່? ຫູມຶງມີຢູ່ບໍ່? ສະໝອງມຶງມີຢູ່ບໍ່? ປະເທດລາວບໍ່ໄດ້ເຄີຍເສຍພາສີ ປະເທດລາວບໍ່ເຄີຍເປັນໜີ້ ປະເທດລາວບໍ່ໄດ້ເປັນຂ້ອຍຂ້າມ້າໃຊ້ໃຜ. ເຂື່ອນນ້ຳງື່ມກໍເປັນຂອງລາວ ເຈົ້າຂອງໄຟຟ້າກໍຄົນລາວ ຂາຍໄຟຟ້າໃຫ້ໄທກໍເປັນຄົນລາວ ກຳນົດລາຄາກໍເປັນຄົນລາວ. ດຽວນີ້ໄຟຟ້າລາວ ແບັດເຕີຣີລາວ ຄົນໄທກຳນົດລາຄາໄຟຟ້າ. ເຈົ້າຂອງໄຟຟ້າແມ່ນຄົນເຈັກຄົນຈີນ ເຈົ້າຂອງໄຟຟ້າແມ່ນຄົນຕ່າງປະເທດ ເຈົ້າຂອງໄຟຟ້າແມ່ນຄົນໄທ. ເຂື່ອນນ້ຳລີກກໍເປັນຂອງຄົນໄທ ໄຟຟ້າຫົງສາເຂື່ອນນັ້ນໄທ ນ້ຳເທີນກໍເປັນຂອງອີຕາລີກັບຂອງຝຣັ່ງເສດ ຂອງຄົນໄທ. ຢູ່ໃສ ຂອງລາວຢູ່ໃສ? ໂຄດແມ່ມຶງ ມຶງຮູ້ຈັກຫຍັງແດ່? ບັກຄຳຕ້ອງ ມຶງວ່າປະຕິການນັ້ນນະ ມຶງເວົ້າເບິ່ງດູ ປະຕິການເປັນແນວໃດ? ປະຕິການນັ້ນນະ ມຶງໃສ່ຮ້າຍປ້າຍສີຄົນອື່ນວ່າປະຕິການນະເປັນແນວໃດ? ຫົວມຶງນັ້ນແຫຼະ ຂີ້ຂ້າມ້າໃຊ້ຕ່າງປະເທດນັ້ນນະ. ສະບາຍດີ. ອັນນີ້ແຫຼະພີ່ນ້ອງ ພວກຕາບອດຫູໜວກຍັງມີຫຼາຍຢູ່ໃນລາວ. ພວກເປັນໝາພານຮັບໃຊ້ເຂົາ ເປັນຂ້ອຍຂ້າມ້າໃຊ້ຂອງຣັດເຊຍ ຍັງບໍ່ມື່ນຫູມື່ນຕາ. ຣັດເຊຍທຳສົງຄາມ ມັນຊິໄປທຳສົງຄາມຊ່ອຍເຂົາ. ໄປໄວໆ ບັກຄຳຕ້ອງ ມຶງໄປຕາຍຢູ່ນຳບັກໂປຕີນພຸ້ນໄວໆ. ບັກໂປຕີນບໍ່ມີຄົນແລ້ວດຽວນີ້ນະ. ບັກໂປຕີນຕາຍຫຼາຍແລ້ວດຽວນີ້ນະ ຕາຍເກືອບລ້ານຄົນແລ້ວ. ໄປໃຫ້ໂດຣນຊັດໃສ່ສະໝອງມຶງເລະເບິ່ງດູຈັກບາດ ໄປເບິ່ງດູ. ອັນນີ້ແຫຼະພີ່ນ້ອງ ເຫັນແລ້ວບໍ່? ມັນຕາບອດ ແມ່ນບໍ່ມີຄ່າ? ຕາບອດອີ່ຫຼີ. ບໍ່ມື່ນຫູມື່ນຕາ. ໃນປະເທດໂຕຜູ້ສາວເລັກໆນ້ອຍໆ ກາຍໄປເປັນເຫຍື່ອສັງຄົມ ກາຍເປັນເຫຍື່ອ ກາຍໄປເປັນເຄື່ອງຫຼິ້ນຂອງຈີນແລ້ວ. ມຶງເປັນຜູ້ຊາຍນະ ມຶງມື່ນຕາຢູ່ບໍ່? ມຶງເຫັນຢູ່ບໍ່ຊາດມຶງຕົກຕ່ຳນັ້ນນະ? ບັກເວນ 500 ບັກຜີປອບ ບັກລູກອີກາລີ. ເກີນວ່າມັນພີ່ນ້ອງ ບໍ່ມື່ນຫູບໍ່ມື່ນຕາກະດັກກະເດຍ ບໍ່ເຂົ້າໃຈຫຍັງເບິດ ບໍ່ຟັງຫຍັງເບິດ. ປັບເຂົ້າມາວ່າໝູ່ເປັນປະຕິການ ປະຕິການມັນເປັນອັນໃດ? ມຶງເວົ້າໃຫ້ກູຟັງເບິ່ງດູ. ສະບາຍດີວີໂດ ເວົ້າເບິ່ງດູ ປະຕິການມັນເປັນແນວໃດ? ມັນເຮັດຫຍັງປະຕິການນັ້ນນະ? ຄົນເປັນປະຕິການມັນເປັນແນວໃດ? ມັນຊົ່ວແນວໃດ? ມັນເລວແນວໃດ? ມຶງເວົ້າເບິ່ງດູ. ບາ ດັ່ງນັ້ນແຫຼະພີ່ນ້ອງ ພວກນີ້ນະ ມັນລ້າງສະໝອງ. ຄົນລາວພັດຄົນເສີຍ, ມັກຫຼິ້ນມັກກິນ, ມັກງ່າຍມັກດາຍ ຄົນລາວນະ, ເລີຍເປັນເຫຍື່ອເຂົາງ່າຍໆ ພີ່ນ້ອງ. ຄັນຄືປະເທດໄທນີ້ຍາກຊິເປັນເຫຍື່ອນະ, ຍາກຢູ່ໃດ໋. ຄົນໄທເຂົາມີກຸ່ມຕໍ່ຕ້ານ, ເຂົາມີກຸ່ມຕໍ່ສູ້, ເຂົາມີກຸ່ມປົກປ້ອງແຜ່ນດິນ. ກຸ່ມການເມືອງຄືກັນ, ເຂົາມີຫຼາຍຝ່າຍ, ເຂົາອອກປາກອອກສຽງ ປະເທດໄທ. ເຂົາຕໍ່ຕ້ານ, ເຂົາສິ້ງຊອມ, ນັກການເມືອງໃດມາບໍ່ດີ ເຂົາເວົ້າເຂົາວ່າ. ນີ້ປະເທດໄທ ມັນເປັນປະຕິກູນແມ່ນ, ປະຕິກູນຄືສິ່ງເສດເຫຼືອ. ມັນເປັນປະຕິກູນແມ່ນ, ເຮົາເປັນປະຕິການ ໝາຍຄວາມວ່າເຮົາບໍ່ເອົານຳ, ເຮົາມີປະຕິກິລິຍາເຮົາ, ເຮົາບໍ່ເອົານຳມັນ. ປະຕິກູນແມ່ນສິ່ງເສດເຫຼືອເດ້ພີ່ນ້ອງ. ອັນນີ້ມັນເປັນປະຕິກູນແມ່ນແຫຼະ, ບັກລາວແດງເປັນປະຕິກູນມາມ່າ ຖືກຕ້ອງ. ອັນນີ້ແຫຼະ ຢາກໃຫ້ພີ່ນ້ອງມືນຫູມືນຕາວ່າໂລກນີ້ມັນເປັນແນວໃດ, ລາວເຮົາເປັນແນວໃດ. ພາສີບໍ່ເສຍ, ດຽວນີ້ເສຍພາສີຂອດກັນຈົນວ່າເບິດ, ບໍ່ມີກະໄລ ບີບເອົາ, ບີບເອົາ, ບັງຄັບເອົາດຽວນີ້. ແຕ່ກ່ອນບໍ່ມີ, ບໍ່ໄດ້ເສຍພາສີຫຍັງເບິດ. ແມ່ນ ນ້ອງຈັນທະວີ ປະຕິກູນ, ບັກລາວແດງເປັນປະຕິກູນ, ປະຕິກູນລາວແດງ. ດັ່ງນັ້ນແຫຼະພີ່ນ້ອງ, ໃຫ້ມັນເຂົ້າໃຈວ່າ ຣັດເຊຍນີ້ຄອບງຳບັກທອງລຸນໄວ້. ຄັນບັກທອງລຸນຕາຍແລ້ວອາດຈະປ່ຽນເດີພີ່ນ້ອງເດີ. ຄົນໄທເຂົາສະຫຼາດແມ່ນ, ເຂົາບໍ່ເປັນເຫຍື່ອແມ່ນ. ເຫັນໃຈລາວຢູ່ລຸງ, ເຖິງຄອມມິວນິດຄອງເມືອງ ປິດຫູປິດຕາແມ່ນ. ແນວໃດກໍຕາມ ປິດບໍ່ໄດ້ດອກ, ມັນຊິເອົາຝ່າມືປິດທ້ອງຟ້າບໍ່ໄດ້ດອກ. ຄົນຄົນດຽວເອົາຝ່າມືປິດທ້ອງຟ້າບໍ່ໄດ້. ບັກຄຳຕ້ອງ KPS ນັ້ນນະ, ມັນຊິເອົາຝ່າມືມາປິດປາກລຸງກໍບໍ່ໄດ້ດອກ. ລຸງຮູ້ກ່ອນມັນ, ເຫັນກ່ອນມັນ, ຮູ້ຈັກວ່າໃຜເປັນໃຜແລ້ວ. ເຮົາຮູ້ວ່າຄວາມຊົ່ວມັນເປັນແນວໃດ, ຄວາມດີເປັນແນວໃດ. ດຽວນີ້ຣັດເຊຍ ພີ່ນ້ອງ, ເວົ້າເຖິງຣັດເຊຍ, ທ້າທາຍໃຫ້ເຊເລັນສກີໄປອັງກາຣາ, ໄປຕຸກກີ, ໄປອິສຕັນບູນ, ໄປເຈີໜ້າກັນຢູ່ພຸ້ນ ມັນວ່າ. ບາດເຊເລັນສກີໄປແລ້ວ, ໜ້າທໍ່ສອງນິ້ວກໍບໍ່ເຫັນບັກໂປຕີນ, ບໍ່ກ້າປະເຊີນໜ້າ. ບາດລູກນ້ອງໄປບາດນີ້ນະ, ສົ່ງລູກນ້ອງໄປ, ຕຸກກີກໍຍັງໃຫ້ຄວາມສຳຄັນ, ຢູເຄຣນກໍຍັງສົ່ງຄະນະໄປພົບ. ໄປແລ້ວມັນສະເໜີບອກວ່າ ໃຫ້ຢູເຄຣນຖອນອອກ ສີ່ແຄວ້ນນັ້ນອອກເບິດ, ຖອນທະຫານອອກໄປຈັ່ງຊິຢຸດຍິງ ມັນວ່າ. ປານວ່າຢູເຄຣນຊິໂງ່, ເຂົາເອົາຊີວິດໄປແລກເພື່ອປົກປ້ອງດິນແດນນັ້ນໄວ້ເທົ່າໃດ? ເຂົາບໍ່ຖອນແນ່ນອນ. ອາເມລິກາຊິບອກຢຸດກໍບໍ່ຕ້ອງຢຸດຢູເຄຣນ. ຖ້າຂ້າພະເຈົ້າເປັນເຊເລັນສກີ ບໍ່ສົນໃຈ, ສູ້ມັນຕໍ່ໄປ. ຢູໂຣບໜູນຫຼັງຢູ່ແລ້ວ, ສູ້ມັນຕໍ່ໄປ, ດຽວມັນກໍຕາຍເອງ. ໃນປັດຈຸບັນນີ້ຣັດເຊຍໄຟໄໝ້ເອງເດີ້, ໄຟໄໝ້ກາງກຸງມອສກູ ໄໝ້ຢ່າງບໍ່ຢຸດບໍ່ຢັ້ງ, ໄຟໄໝ້ສາງອາວຸດ, ໄຟໄໝ້ບ້ານ, ໄຟໄໝ້ເຮືອນ. ຄົນຣັດເຊຍບໍ່ດີໃຈ, ຜົວເຂົາໄປຕາຍ, ເມຍເຂົາໄປຕາຍ, ລູກເຂົາໄປຕາຍ, ເຂົາເຜົາເມືອງຣັດເຊຍ. ອີກບໍ່ນານ ມັນຈະບໍ່ມີເຂົ້າກິນ, ອີກບໍ່ນານ ມັນຈະບໍ່ມີນ້ຳມັນໃຊ້, ອີກບໍ່ນານ ມັນຈະບໍ່ມີຜູ້ໃດມາລົບແທນມັນ. ເພາະວ່າປະເທດຫົວເມືອງຂຶ້ນຕ່າງໆ ເຂົາຕາຍເກືອບເບິດບ້ານ. ມີບາງບ້ານຢູ່ເຂດຊາຍແດນນອກ ທາງເອເຊຍກາງ, ມັນເອົາມາເປັນລູກນ້ອງມັນ, ເອົາມາຕາຍແທນມັນ. ບາງບ້ານຕາຍໄປເຄິ່ງບ້ານ ມີແຕ່ແມ່ຮ້າງນາງໝ້າຍ. ດຽວນີ້ມີແຕ່ເດັກນ້ອຍ. ນີ້ຜົນຮ້າຍຂອງສົງຄາມ. ດັ່ງນັ້ນຄົນຢູເຄຣນເຂົາຕໍ່ສູ້ເພື່ອຄວາມຢູ່ລອດ. ດຽວນີ້ເຂົາບໍ່ທັນເອົາເດັກນ້ອຍໄປລົບ. ຢູເຄຣນນີ້ ຊາວໜຸ່ມ 25 ປີລົງມາ ຖ້າຍັງຮຽນໜັງສືຢູ່ ບໍ່ໄດ້ໃຫ້ໄປເຮັດສົງຄາມ ບໍ່ໄດ້ໄປລົບ. ເອົາແຕ່ອາສາສະໝັກ ເອົາແຕ່ຄົນເຖົ້າຄົນແກ່ອາຍຸ 60 ປີລົງມາ ໄປລົບ. ເຫັນບໍ່ລະ? ດັ່ງນັ້ນປະຊາຊົນຢູເຄຣນເຂົາເຂັ້ມແຂງ ເຂົາຂາດຕັ້ງແຕ່ອາວຸດຊື່ໆ ແຕ່ໃນປັດຈຸບັນນີ້ອາວຸດເຂົາເລີ່ມຜະລິດໄດ້ຫຼາຍ. ນ່ານຟ້າຂອງປະເທດຢູເຄຣນຕອນນີ້ເຂົາຄຸ້ມຄອງໄດ້ເອງແລ້ວ. ຕັ້ງແຕ່ກ່ອນຍົນລຳໜຶ່ງກໍບໍ່ມີ ຖືກຣັດເຊຍທຳລາຍເບິດ, ແຕ່ດຽວນີ້ມີ F-16 ມີຣາຟານ ມີຫຼາຍ ມີຍົນຫຼາຍແບບ ມີຍົນຣັດເຊຍທີ່ວ່າເຫຼືອຫຼໍຢູ່ ປະເທດອື່ນສົ່ງມາໃຫ້. ດັ່ງນັ້ນ ຝຣັ່ງເສດ, ອັງກິດ, ເຢຍລະມັນ ເຫັນບໍ່ລະ? ສົ່ງອາວຸດໃຫ້ຢູເຄຣນເຕັມທີ່ ແລ້ວກໍຊ່ວຍຜະລິດລູກອາວຸດ ລູກປືນໃຫຍ່ໃຫ້ ສົ່ງລູກສອນໄຟໃຫຍ່ໃຫ້. ນີ້ ຢູເຄຣນບໍ່ຕ້ອງຖອຍ. ໂດນັລ ທຣຳ ຊິຢາກໄປນຳບັກປູຕິນກໍໄປໂລດ. ໄປໂລດ ເອົາໂລດ. ແຕ່ວ່າຢູເຄຣນໄດ້ເຊັນສັນຍາກັບອາເມລິກາແລ້ວ. ດັ່ງນັ້ນ ເຊເລັນສກີຕ້ອງຢືນ ຕ້ອງຢືນ. ດຽວກໍໝົດເອງ. ໃນແນວໜ້າ ຢູເຄຣນຖະຫຼົ່ມ ຂົນເຂົ້າມາເທົ່າໃດຖະຫຼົ່ມ ໃຫ້ມັນລາກເຂົ້າມາ ລອບຍິງ ລອບຈັດການມັນ ທຳລາຍສາງມັນ ທຳລາຍແນວໜ້າມັນ. ດັ່ງນັ້ນ ຣັດເຊຍຕາຍເປັນພັກເປັນເບືອກັນທຸກມື້ທຸກວັນ ມື້ລະພັນກວ່າຄົນ ບາດເຈັບບໍ່ນັບ ພີ່ນ້ອງ. ໜ້າສົມເພດໄດ໋ ຖ້າເຮົາໄປເບິ່ງແລ້ວນະ. ຕອນນີ້ຢູ່ເຊເລັນສກີນີ້ໝາຍຄວາມວ່າມີປະສົບການໃນສົງຄາມ. ນັ້ນແຫຼະ ພໍ່ໃຫຍ່ທຣຳລາວເຮັດໄປໂລດ ຈັກໜ່ອຍລາວກໍຖອຍດອກ. ປ່ອຍລາວໄປ ປ່ອຍລາວໄປຕາມເວນກຳລາວນັ້ນແຫຼະ. ໃຫ້ລາວເຮັດໄປຕາມສຸດຂີດລາວ ດຽວລາວກໍກັບລຳ ພໍ່ໃຫຍ່ທຣຳກັບລຳ. ນີ້ເປັນເລື່ອງທີ່ມັນກຳລັງຈະເປັນ ພີ່ນ້ອງ. ຢູເຄຣນຕ້ອງຢືນຢັດ ບໍ່ສົນໃຈ ສູ້ຕໍ່ໄປ ຟາດມັນຕໍ່ໄປ ຫຼອນເອົາຕໍ່ໄປ. ໄປເບິ່ງແນວໜ້າເດີ ພີ່ນ້ອງເດີ. ທະຫານຣັດເຊຍເຂົ້າມາແລ້ວຕາຍເປັນພັກເປັນເບືອ. ຢູເຄຣນເຂົາລົບສະຫຼາດ. ດຽວນີ້ໃນຄູດຍັງມີການສູ້ລົບ, ທະຫານຢູເຄຣນຍັງລົບເຂົ້າໄປ, ຍຶດເຂົ້າໄປ. ໃນເບນກຣອດກໍຍັງຍຶດໄດ້ຄືເກົ່າ, ຍຶດເຂົ້າໄປຕິດໆ. ເຫັນບໍ່? ຣັດເຊຍບອກວ່າປົດປ່ອຍແລ້ວ, ທີ່ຈິງແລ້ວເວົ້າເອົາຊື່ໆ. ຢູເຄຣນຖອຍໃຫ້ຍ້ອນວ່າໂດນັລ ທຣຳບັງຄັບຊື່ໆໃດ໋. ຄັນໂດນັລ ທຣຳບໍ່ບັງຄັບນັ້ນຍັງບໍ່ໄດ້ຖອຍດອກ. ດຽວນີ້ເຂົາກໍຍຶດຄືນໄປອີກ ເພື່ອເປັນກັນຊົນ, ຍຶດເບນກຣອດອີກ. ເຫັນບໍ່? ນອກມື້ວານນີ້ຕີຫຍັງ? ຕີໂດເນັດ ຟາດທະຫານຣັດເຊຍກອງຮ້ອຍໜຶ່ງລຽບຫາຍແວັບ, ລົດຖັງກະເບິດແຕກ, ທະຫານຣັດເຊຍແຕກ ພີ່ນ້ອງ. ແຕກບ່ອນນີ້ມັນກໍຂົນເຂົ້າມາບ່ອນນັ້ນ, ແຕກບ່ອນນັ້ນມັນກໍຂົນເຂົ້າມາບ່ອນນີ້, ມັນບໍ່ຍອມເສຍປຽບ. ເອົ້າ ສູ້ມັນຕໍ່ໄປໃຫ້ມັນຕາຍ. ເຫັນບໍ່ລະ? ມັນຊິເອົາປານໃດ? ມັນຊິເກັ່ງປານໃດ? ເຮັດສົງຄາມຍືດເຍື້ອກັບມັນ. ຢູເຄຣນຕ້ອງຈັບໃຫ້ໝັ້ນ, ຢືນໃຫ້ໝັ້ນ. ນີ້ ມື້ນີ້ຂ້າພະເຈົ້າຈະມາເວົ້າປະເທດການາດາ. ໃນໄລຍະທ່າມກາງຂອງໂລກວຸ່ນວາຍ, ໃນໄລຍະທ່າມກາງການຂົ່ມຂູ່ຂອງໂດນັລ ທຣຳກັບການາດາ, ການາດາງຽບ. ຫຼັງຈາກໄປຕໍ່ລອງອາເມລິກາແລ້ວ, ການາດາງຽບ. ການາດາບໍ່ງໍ້. ເຈົ້າວ່າຊິຂຶ້ນພາສີ ເຈົ້າຊິຫຍັງ ຂ້ອຍ